ສຸກລະ ອັນໂຕນີ້ໄດ້ກິນລະ. ຮັກລີບເນາະ ໜ່ວຍນັ້ນຍັງວ່າໂຕນ້ອຍໆ ໂຕນັ້ນຍັງໃຫຍ່ກວ່າ. ມັນເປັນເມີເດ້ ປີໜ້າ. ທ້ອງເຍີະລະເດ້ນະ ເຕີງ. ແຊບບໍ່? ແຊບເດີ. ເຍິງ ໝ່ຳແດ່ ໝ່ຳແດ່ ມາ ໝ່ຳແດ່. ຖອຍຕູ້ໃໝ່ ຕູ້ແຊ່ໃໝ່ ແລ້ວກະຕູ້ຟັງເພງໃໝ່ອີກໄດ໋ນີ້. ເອົາ ຈັດລະແມ່ນອັນນັ້ນໃໝ່ອີກ ພັດລົມໃໝ່ອີກບໍ່? ອັນເດີ ອັນເດີໃໝ່ອີກ ຜົວໃໝ່ອີກ. ປ້າ ນີ້ທຸກຄົນ ໃຫ້ເບິ່ງໃກ້ໆ ທຸກຄົນ. ເປັນຕາແຊບຂະໜາດເລີຍ. ບໍ່ຊ່າງສັງຊິເວົ້າອີຫຍັງລະ ຄິດບໍ່ອອກນະ. ເຖົ້າໄປແລ້ວບໍ່? ຜູ້ບໍ່ເຖົ້າ. ແຊບໂພດ. ສະບາຍດີ ເຕີງ ສະບາຍດີ. ເອີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສະຫຼາລົງສານເດີແມ່. ສະບາຍດີ ສະບາຍດີ ສະບາຍດີແນວໃດ? ສະບາຍດີ ຮະ? ສະບາຍດີ ເຮັດຈັ່ງໃດ? ເຮັດຈັ່ງໃດ? ສະບາຍດີ. ເອີ ແນວນັ້ນເນາະ. ເອີ ຫຼຽວມານີ້ແດ່ ຫຼຽວມານີ້ແດ່. ສະບາຍດີ ສະບາຍດີດູ ສະບາຍດີໄວ້. ແນວໃດ? ສະບາຍດີແນວໃດ? ສະບາຍດີແນວໃດ? ເອີ ປິ່ນອັນນີ້ ສະບາຍດີ ສະບາຍດີໄວ້. ຊ່າງເຮັດແນວໃດນີ້ນະ? ສະບາຍດີເນາະ ນົບມືພ້ອມເນາະ. ເຮັດເບິ່ງດູ ເຮັດເບິ່ງດູ. ເຮີ້ຍ ເຕີງເຢິງ ເອົາອີແກະມາ ເອົາ ເອົາແກະ ແກະ ແກະ. ເຮີ້ຍ ແກະມາ ແກະມາ ເຮີ້ຍ ແກະມາແລ້ວ ແກະມາ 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 ແກະມາ. ສະບາຍດີ ສະບາຍດີໄໝ? ໂອ້ຍ ເນາະ ເນາະ ມື້ນີ້ອາກາດຮ້ອນໆ ທຸກຄົນ. ຫາກໍໄປສົ່ງຕຳຂະເຈົ້າມາແລ້ວ. ກຸກກິກວ່າຊິເຂົ້າມາຫາຢູ່ ເພິ່ນວ່າສະຜົມແລ້ວເພິ່ນຊິເຂົ້າມາຫາ. ເບິ່ງຕອນນີ້ອາກາດໂຄດແຕ່ຮ້ອນເລີຍ. ເບິ່ງແມ່ ເອັດຟ້າປົດຄືວ່າຝົນຈະຕົກວ່າຊັ້ນ ບໍ່ເຫັນຕົກ. ແຕ່ວ່າຢູ່ແຂວງໄຊສົມບູນ ຢູ່ອັນເຂດພິເສດເນາະ ຢູ່ອັນພູຫົວຊ້າງຫັ້ນນະ ແລ້ວແມ່ນຝົນຕົກ ເຫັນໝູ່ຖ່າຍສົ່ງໃຫ້ເບິ່ງຢູ່. ບັດຢູ່ລ່ອງຊານີ້ລະແດດແທ້ ແດດວ່າ ໂອ້ຍ ຮ້ອນຕັບແຕກເລີຍ. ແບບຮ້ອນ ຮ້ອນ ບໍ່ຮູ້ຊິຢູ່ຈັ່ງໃດ ຮ້ອນແບບປານເຕົາອົບ. ເອີ ແກະເດີ ແກະເດີ ເຕີງກະຍ່ຽວຊິໂຊ. ແມ່ບໍ່ໄດ້ໃສ່ເປີໃຫ້ ເພາະວ່າຮ້ອນ ຮ້ອນໂພດ ແລ້ວເພິ່ນອອກຕຸ່ມຟົດເຫື່ອ ແລ້ວບໍ່ໄດ້ໃສ່ໃຫ້. ເອົາ ເອົາ ແກະມາ ແກະມາ. ຢູ່ນອກກະມີ ມື້ນີ້ເປັນວັນເດັກນ້ອຍສາກົນເນາະ ແລ້ວກະເປັນວັນປູກຕົ້ນໄມ້ແຫ່ງຊາດ. ຢູ່ອັນແຖວນອກຫັ້ນນະ ໄປສົ່ງຕຳມື້ກີ້ນະ ກະບໍ່ມີຮອດລົດທ່ຽວທາງ ມິດເອົາແທ້ເອົາວ່າ. ຢູ່ໃນນີ້ກະແຮ່ງບໍ່ວ່າແຫຼະເນາະ ຈະໄປສົ່ງຕຳຂະເຈົ້າມາລະ ບາງຮ້ານກະປິດ ຂະເຈົ້າໄປຫຼິ້ນໄປທ່ຽວເດ້ ໄປຫຼິ້ນໄປທ່ຽວອັນທຳມະຊາດ. ເອີຍ ແກະ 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 ເອົາແກະມາ. ຕອນນີ້ບໍ່ມີລູກຄ້າແລ້ວກະມາໜຶ້ງເຂົ້າ ມື້ນີ້ອຸ່ນເຂົ້າເຢັນ ຫຼາຍຢູ່ ມັນກະພໍດີເຕັມແອບນີ້ ມາບໍ່ກະໄດ້. ເນີ້ຍ ເຂົ້າເຢັນຍັງຫຼາຍ ເຂົ້າໜຶ້ງຍັງຫຼາຍລະ ບໍ່ໄດ້ມາອຸ່ນເຂົ້າເຢັນເອົາ. ວິທີອຸ່ນເຂົ້າເຢັນກະແບບນີ້ແຫຼະທຸກຄົນ ຈົກມາແລ້ວກະໃສ່ໄຫເລີຍ. ຖ້າວ່າເປັນເຂົ້າໝ້າ ເຮົາຈະໄດ້ໝ້າເຂົ້າອີກເນາະ ປະໄວ້ເປັນຊົ່ວໂມງພຸ້ນແຫຼະ ແລ້ວຈຶ່ງມາຫວດເຂົ້າ ແລ້ວຈຶ່ງຈົກເຂົ້າເຢັນໃສ່. ອັນນີ້ແມ່ນວິທີອຸ່ນເຂົ້າເຢັນ ກໍຄືອຸ່ນໃຫ້ມັນຮ້ອນ ແລ້ວເຮົາຈຶ່ງເອົາມາຫວີເຂົ້າອີກ. ຈັກໜ້ອຍນີ້ກໍອັນ ວ່າຊິໄປອຸດໜູນຮ້ານຄູຈີຢູ່ ຄູຈີອັນ ເພິ່ນເຮັດເມນູເຂົ້າຮ້ານໃໝ່ເນາະ ກໍຄືອັນ ໝາລ່າທາງ ໝາລ່າທາງ ໝາລ່າທາງ. ຕິກວ່າຢາກຊີມ ຢາກຊີມແຕ່ດົນລະ ຢາກກິນຢູ່ວຽງ ແຕ່ບໍ່ມີໂອກາດໄດ້ກິນຈັກເທື່ອ. ພໍດີອັນຄູຈີເພິ່ນເລີຍເຮັດມາຂາຍ ກໍເລີຍວ່າຊິອັນໄປຊີມນຳເພິ່ນ. ຫາກະເຮັດຂາຍມື້ແລກ ວ່າຊິເຮັດມື້ວານນີ້ ເພິ່ນວ່າຊິເຮັດມື້ວານນີ້ລະ ໄຟດັບກໍເລີຍບໍ່ໄດ້ເຮັດ ບໍ່ໄດ້ກຽມເຄື່ອງ. ເມື່ອວານນີ້ຮ້ານປິດຫຼາຍໆ ໄຟດັບເດ້ ໄປເລາະສະຫົວກໍບໍ່ໄດ້ ນີ້ກະໄປເລາະສະຫົວມາລະ ສະຜົມ. ຕອນຕິກເປີດຮ້ານໃໝ່ໆ ກໍມີຄູຈີ້ກັບ ອັນ ອາປ້າເນາະ ສາວມີໄຊ ຂົນສົ່ງ ມາເປັນຄົນແລກເລີຍ ມາອຸດໜູນເປັນຄົນແລກເລີຍ. ວັນນີ້ເພິ່ນ ອັນ ຂາຍມາລ່າຖັງມື້ແລກ ກະຊິໄປອຸດໜູນເພິ່ນມື້ແລກເລີຍ. ເພິ່ນເປີດແລ້ວກໍຈະເປີດຕອນສວຍເນາະ ຮ້ານຄູຈີ້ຄູນົກເປີດຕອນ ແມ່ນ ເປີດຕອນແລງ 3-4 ໂມງເພິ່ນກໍເປີດລະ. ອັນນີ້ກະປິດຮ້ານພຸ້ນແຫຼະ ຈຶ່ງຊິອອກໄປປະມານຈັກໜ້ອຍນີ້ນະ ປະມານ 7-8 ໂມງ. ຖ້າວ່າບໍ່ມີອໍເດີກະຊິປິດຮ້ານໄປເລີຍເນາະ ປິດຮ້ານໄປກິນເລີຍ ໜ້າຈະເປັນເຂົ້າແລງເລີຍລະ. ຕອນນີ້ເຮົາຈົກເຂົ້າແບບເຮັດເປັນປັ້ນນ້ອຍໆ ເຮັດເປັນກ້ອນນ້ອຍໆເນາະ ເຮົາຈະເຮັດເປັນອັນນ້ອຍໆ ມັນຈຶ່ງເປື່ອຍໄວນະ ມັນຈຶ່ງ ອັນ ເປື່ອຍໄວ ມັນຈຶ່ງ ອັນ ເດັດອອກ ມັນຈຶ່ງຈັ່ງໃດວະ ມັນຈຶ່ງຮ້ອນໄວ ມັນຈຶ່ງເປື່ອຍໄວຫັ້ນແຫຼະ ມັນຊິວ່າ. ຕອນນີ້ກໍຄືຄ້າງໝໍ້ ອັນ ຄ້າງໝໍ້ໜຶ້ງແລ້ວຮຽບຮ້ອຍ ດັງໄຟຄ້າງໝໍ້ໜຶ້ງ ແລ້ວມີແຕ່ຍົກໄຫໝໍ້ໜຶ້ງນີ້ໄປໃສ່ ແລ້ວກໍງອມໄວ້ ແລ້ວກໍແລ້ວເນາະ. ອຸ່ນເຂົ້ານີ້ບໍ່ໄດ້ມີຫຍັງຫຍຸ້ງຍາກເລີຍ ກໍແຄ່ດັງໄຟຄ້າງໝໍ້ ຈົກເຂົ້າໃສ່ ແລ້ວກໍຕັ້ງຝາປິດ ຈົບ. ມີແຕ່ຖ້າໃຫ້ອັນເຂົ້າສຸກແລ້ວກໍຫວີເທົ່ານັ້ນເນາະ ບໍ່ໄດ້ຄືຕອນເຮົາໝ່າ ເຮົາໝ່າແລ້ວເຮົາຍັງຊິມາ ອັນ ມາເດີ ມາເຊີະເຂົ້າ ວ່າເອີ້ນວ່າເຊີະເຂົ້າບໍ່ ນັ້ນລະເນາະ. ດຽວເອົານີ້ ອັນນີ້ຍັງບໍ່ ໝໍ້ໜຶ້ງນີ້ຈະມີສອງແບບທຸກຄົນ. ອັນນີ້ຈະເປັນໝໍ້ທາງຊຽງຂວາງເດີ ຈະບໍ່ໄດ້ໃສ່ອັນນີ້ເລີຍເນາະ ຈະບໍ່ໄດ້ໃສ່ຜ້າພັນນີ້ເລີຍ. ອັນນີ້ຈະເປັນໝໍ້ທົ່ວໄປທີ່ບອກສ່ວນຫຼາຍເຫັນເນາະ. ອັນນີ້ເຫັນແຕ່ຢູ່ຊຽງຂວາງເວີຍ ແຕ່ຢູ່ຊຳເໜືອຊຽງຂວາງ ທາງພາກເໜືອເນາະ ເຂົາເຈົ້າຈະໃສ່ແບບນັ້ນ ແບບວ່າເອົານ້ຳໃສ່ຂອບນີ້ລະ ແມ່ນແລ້ວເລີຍ. ແຕ່ວ່ານີ້ອີ່ແມ່ເພິ່ນມັກໜຶ້ງໂຕນີ້ ກໍເລີຍວ່າໜຶ້ງໂຕນີ້ນຳເພິ່ນຊະ. ຈຸບນ້ຳໜ້ອຍໜຶ່ງເນາະ ເອົາອັນ ອູ້ ນ້ຳຮ້ອນແລ້ວເດ້ ເອົາອັນໄຫເຂົ້າໃສ່ ແລ້ວກໍເອົາຜ້າຂຽນອັນ ອ້ອມໄຫເຂົ້າຫັ້ນນະ. ບໍ່ມີຂາຕັ້ງກ້ອງ ໃຫ້ຈັບເອົາ. ຜູ້ຊ່ວຍກຸກກິກກໍມາກິນຕຳເດ້ ຫາກໍເມືອຫວ່າງໜຶ່ງນີ້ ມື້ດຽວບໍ່ທັນນະ. ນີ້ນະ ເອົາຜ້ານີ້ຂຽນອ້ອມໄຫເຂົ້າ ແລ້ວກະເອົາໄມ້ຈິກໆໆໆໃຫ້ມັນແໜ້ນ ບໍ່ໃຫ້ອັນອາຍມັນອອກຫັ້ນນະ ອາຍຮ້ອນມັນອອກ ເຂົ້າຈຶ່ງສຸກໄວ. ຖ້າວ່າເຮົາບໍ່ໃສ່ອັນນີ້ກະ ເຂົ້າມັນຈະນານສຸກເນາະ ເພາະວ່າອາຍມັນຈະອອກເບິດເດ້. ນີ້ ຮຽບຮ້ອຍ ຝາອັດ ຈົບ ເສັດແລ້ວຄ່ະ. ອຸ່ນເຂົ້າໜຽວ ອຸ່ນເຂົ້າເຢັນ ງ່າຍໆເນາະ. ຕອນແລງນີ້ກໍບໍ່ຄ່ອຍມີອໍເດີ ກໍເລີຍວ່າໄດ້ມາໜຶ້ງເຂົ້າ. ອັນເກາະອັນນີ້ຫຼຸດນະ ເບິ່ງແມ ເກາະອັນນີ້ ພາກກາງນີ້ກໍໄດ້ ມັນຫຼຸດ ມັນຄື ມັນຫຼຸດໄດ້ຈັ່ງໃດວະແມ່? ນີ້ນະ ເຂົາເຄຍຕິບໍ? ຄົນເຄຍມັນຊິໄປຫຼຸດ ຄືມີແຕ່ເກາະຊື່ໆນະ. ມີຄົນເຄຍ ເພາະວ່າບໍ່ສວຍນີ້ແດດຮ້ອນນີ້ ອ້ຳ ອ້ຳ ອ້ຳຢູ່. ນ້ຳບໍ່ກິນນະ. ໂອ້ ມື່ນບໍ່ຄືນລະຕານ ແມ່ນມື່ນຄືນ. ສຳລິດບໍ່ມັກ ມັກຖົ່ວລຽນເດ້ ກິນຖົ່ວລຽນນີ້ຮາກອອກເລີຍ. ມັກແຕ່ເປິ້ນ ມັກເປິ້ນ ເບິ່ງກັນ ຂູດແອັບເປິ້ນໃຫ້ກິນ. ໂອ້ຍ ດາວກັດເປັນໝາກເລີຍ. ຄັນປັ້ນມັນກໍບໍ່ກິນອີກເດ້. ມາກິນແບບຂູດ ມັນກິນງ່າຍ. ເອີຍ ເຮັດຫຍັງຫັ້ນນະ? ຢາກນອນຫວາ? ນອນຫາກະຕື່ນເດ້ຫັ້ນ ໄຫ້ຢູ່. ພໍນອນແມ່ນຕົບກົ້ນເປະເປະ ມັນຕື່ນ ມັນໄຫ້. ແຊບບໍ່? ເຢິງ ຢາກກິນເຂົ້າຈີ່ ເຢິງ ຕາດຶງແຕ່ເຂົ້າຈີ່ນັ້ນ. ອຳ ອື່ນ ລະວັງ ຕະໝາກັນ ຕະໝາ ທັງໝາທັງໄກ່ພຸ້ນນະ ມັນມາທ້າກິນເຂົ້າຈີ່ໃນອີດາວນະ. ເອົາຫຍັງໃສ່ກັບງາບໝົດເລີຍປາກມັນເນາະ ຕາຈົນຊິຫຼັບລະ. ນອນອູ້ນຳດຽວເບິ່ງຫົວສົມລິດ. ເອີ ເອົາຄລິບໃຫ້ມັນເບິ່ງ ມັນກໍຫົວມັນເອງ. ຫັ້ນແຫຼະ ຖ່າຍຮູບແລ້ວເອົາໄວ້ໃຫ້ມັນເບິ່ງຫົວ ຫົວຕົວເອງເນາະ. ແຊບບໍ່ເຕີງ? ໂອ້ ຕາຍແທ້. ຊິກິນຫຍັງກ່ອນບັດນີ້? ປ້ອນປັບ ປ້ອນປັບ. ກິນເຂົ້າຈີ່ກັບອັນແອບເປິ້ນ. ຈັກໄກ່ຈັກໝາ. ຕອນນີ້ຕາເວັນຕົກແລ້ວກະເຢັນແດ່ລະ. ຢູ່ສວນນີ້ຮ້ອນແທ້ ຮ້ອນວ່າຮ້ອນຕັບແຕກເລີຍ. ຕອນນີ້ຕາເວັນຕົກລະໄຄແດ່. ຜູ້ໃດມາຜູ້ໃດກະທ້ວງແຕ່ອັນນີ້ທຸກຄົນ ທ້ວງອັນໝາກເງາະ. ເຂົາເຈົ້າວ່າໝາກເງາະນີ້ອັນ ປາດ ຊູມຫຼາຍໂພດ. ໝາກເງາະນີ້ອັນດົກເນາະ ເປັນຫຼາຍເພິ່ນ. ເອົາໆ ຢູ່ຕະຫຼາດ ປູກຂາຍກະ 45 ແລ້ວຫວາ? ຂາຍ 45 ອັນຢູ່ຕະຫຼາດສະໂມສອນກະໄດ້. ຢູ່ຮ້ານອື່ນເຂົາຂາຍໂລ 50 ຕິເນາະ. ດຽວໝາກເງາະສຸກແລ້ວ ດຽວໝາກເງາະສຸກແລ້ວຊິເຕັມຕະຫຼາດແຫຼະ ໂລລະ 10 ໂລລະ 15 ໂລລະ 20. ໂອ້ 25 25 30 ນີ້ແຫຼະ. ໝາກເງາະກະຊິໄດ້ຂາຍ. ໂອ້ຍ ຄັນສຸກກະໄດ້ຂາຍ. ເຕີງກະຊິກິນເນາະ ບໍ່ມີ ແຂ້ວກະປົງແລ້ວເດ້. ແຂ້ວເຢິງ ກິນບໍ່ຮ້ອນກໍມັນສຸກນະ. ແຂ້ວນີ້ປົງໃສ່ໝາກເງາະຕິ ໝາກເງາະສຸກແລ້ວກະກິນໄດ້ ໄດ້ມີແຂ້ວຢູ່. ໄດ້ກິນຕົວນັ້ນແລ້ວມັນສຸກ. ເອົ້າ ສຸກແລ້ວຊັ້ນບໍ? ເອີຍ ອ້າວ ເບິ່ງໃຫ້ເບິ່ງກ່ອນ. ມີສອງຕົ້ນ. ອ້າວ ໄປເບິ່ງກ່ອນ. ໄດ້ແດງໆຢູ່ຫັ້ນນະເດ້. ມີສອງຕົ້ນເດ້. ທີແລກອັນ ວ່າຊິເຮັດອັນ ອີ່ຫຍັງເກາະ ເສົາອັນໃສ່ຖັງນ້ຳຫັ້ນນະ ຖັງເກັບນ້ຳຫັ້ນນະ. ເດ້ໆ ເຫັນແດງໆລະ. ໃສ່ຖັງເກັບນ້ຳລະ ເສຍດາຍແຕ່ໝາກເງາະມັນອັນໃຫຍ່ລະ ມັນໃຫຍ່ລະ ມັນເປັນໝາກຫັ້ນນະ ໝາກໃຫຍ່ລະ ກະເລີຍວ່າບໍ່ໄດ້ຕັດ ລະເພິ່ນລະມ້າງຫ້ອງນ້ຳເກົ່ານີ້ອອກ. ໄດ້ເຫັນໝາກໜຶ່ງລະທຸກຄົນ ດຽວແມ່ນກັນ. ອຸ້ຍ ສອງໝາກຈ້າ. ຕົ້ນນີ້ສຸກໄວເວີຍ ຕົ້ນນີ້ສຸກກ່ອນຕົ້ນນັ້ນເນາະ. ເດ້ ເອົາໝາກແດງໆນີ້ກ່ອນ. ອໍ ເບິ່ງ ດຽວໃຫ້ເບິ່ງໃກ້ໆນີ້ກ່ອນ. ມັນກະບໍ່ໄດ້ສຸກພ້ອມກັນເບິດຫັ້ນນະ ມັນສຸກແນວລະ ປ້າ ລີບບໍ່ລີບນີ້ກະຍັງສຸກແດງໆເນາະ. ຄືຊິບໍ່ມີໃນເລີຍ ເບິ່ງນີ້ ເບິ່ງດູກັດເບິ່ງນະ. ບໍ່ມີແທ້ໆ ບໍ່ມີຮອດໃນ ແຕ່ວ່າແດງ. ອັນນີ້ຫັ້ນຍັງຂຽວຢູ່ ຫາກມັນເປັນພັນນ້ອຍ ພັນອັນນີ້ນະ ເອັມເປັນຄົນປູກເດ້ ຕົ້ນຢູ່ນອກຄືກັນ. ວ້າ ອັນນີ້ກະດົກໆ ຊະເບິ່ງທຸກຄົນ ເປັນໝາກຫຼາຍຫຼາຍວ່າ ອັນເປັນພັນນ້ອຍ ມັນບໍ່ໃຫຍ່ຫັ້ນນະ ແຕ່ວ່າແຊບ. ແມ່ເບິ່ງດູ ແມ່ເຮົາຊິມາອັນ ແມ່ນໝາກອັນນີ້ດູ. ແມ່ນໝາກເງາະຫັ້ນນະ ເດ້ ແດງໆ ຈັບກ້ອງໃຫ້ດູ. ຊິມາແມ່ນເອົາໝາກນີ້ ເບິ່ງໝາກຢູ່ລຸ່ມນີ້ ລີບບໍ່ລີບ ບໍ່ມີຮອດໃນ ກະວ່າແດງ. ມັນກະມີໃນຢູ່ຫວາ ບໍ່ຮູ້ເດ້. ນ້ອຍ ນ້ອຍຄືກັນເນາະ ແນວດຽວ. ຫາກໜ່ວຍນ້ອຍອັນນັ້ນນະ ນ້ອຍກວ່າຕົວນັ້ນຫວາ? ນ້ອຍຫັ້ນແຫຼະ. ເອີຍ ຊິເຮັດແນວໃດແມ່ນໄດ້ວ່າບໍ່ເຂົ້າກັນຈັກເທື່ອ. ເອີຍ ມີອີກໝາກໜຶ່ງຢູ່ຫັ້ນນີ້. ສຸກລະ ອັນຕົ້ນນີ້ໄດ້ກິນລະ. ຫາກລີບເນາະ ໜ່ວຍນັ້ນຍັງວ່າຕົວນ້ອຍໆ ຕົວນັ້ນຍັງໃຫຍ່ກວ່າ. ມັນເປັນເມີເດ້ ປີໜ້າ. ປ້າ ທົນລີບເລີຍ ເປັນຈັ່ງໃດ ບໍ່ມີແກ່ນເລີຍ ບໍ່ມີລົດຊາດ. ໝາກເງາະຫຼາຍເມັດ ເງາະຫຼາຍເມັດ ປຸງກັນດ້ວຍເນາະ ເງາະຫຼາຍເມັດ ບໍ່ມີລົດຊາດເລີຍ ບໍ່ຫວານບໍ່ຫຍັງ. ມັນຫາກະເປັນ ເປັນປີແລກ ນ້ອຍ ປີແລກ. ມີອີກໜ່ວຍໜຶ່ງ ຊິແມ່ນໄດ້ເບິດຕິ ເອົາໝົດເລີຍ ສຸກໜ່ວຍດຽວໄດ້ເບິດ ໄດ້ຈັກໜ່ວຍ ໄດ້ຫ້າໜ່ວຍ. ອ້າວ ຄືເສັດລະ ໂອ້ ເດ້ ເດ້ ຕົກ. ອັນນີ້ບໍ່ໄດ້ສຸກເດີ ແຕ່ວ່າມັນບໍ່ເຂົ້າແງ່ມ ແມ່ນອອກມາເບິດເລີຍ. ນີ້ໜ່ວຍ ລີບໆຊະ. ບໍ່ມີແກ່ນ ຫວານຢູ່. ກໍບໍ່ມີແກ່ນ ບໍ່ມີລົດຊາດ ມີຢູ່ໜ້ອຍໜຶ່ງ ຮູ້ແຕ່ວ່າເປັນໝາກເງາະຊື່. ບໍ່ແຊບຕິບໍ່ຕົ້ນນີ້ນະ ບັກຖິ້ມ. ເບິ່ງປີໜ້າກ່ອນແມ່. ນ້ອງມີແກ່ນເລີຍ. ອູ້ ອັນນີ້ເປັນອີກໜ່ວຍໜຶ່ງ ແຕ່ລະປີເປັນຫຼາຍໆ ແຕ່ວ່າຕິ່ງເຮົາບໍ່ຄ່ອຍມັກ. ໝາກມັງກອນ ມີແຕ່ໃຫ້ຄົນອື່ນກິນ ໃຫ້ເຮືອນບໍ່ຄ່ອຍມັກປານໃດ ແຕ່ກໍກິນໄດ້ຢູ່. ອູ້ ຍັງມີອີກໝາກໜຶ່ງເດ້ ມັນເປັນຈຸ່ມໆແບບນີ້ ແລ້ວມັນກໍເປັນດອກເນາະ ດອກມັນຈະເປັນສີເຫຼືອງຍາວໆຫັ້ນນະ ເປັນແບບຍາວໆ ເປັນພວງອອກມາ ແລ້ວມັນກໍບານອອກ ແລ້ວກໍຍຸບເດ້ ແລ້ວກໍຈຶ່ງມາເປັນໝາກແບບນີ້ ແກ້ວມັງກອນນະ. ມັນກໍຈະເປັນອັນຍຸບແບບນີ້ ແລ້ວມັນກໍຈະຫຼົ່ນເອງ ແລ້ວມັນກໍຄ່ອຍໃຫຍ່ຂຶ້ນມານະ. ໂອ້ ເປັນສາມໝາກ. ຕອນເອື້ອຍໄພ້ຢູ່ນີ້ເພິ່ນມັກແຮງເດ້ນີ້ນະ ຟາກນີ້ເປັນບໍ່ນີ້ ແມ່ສົມລິດນະ ມັກໝາກມັງກອນ. ຍາມໝາກອອກໝາກເງາະເພິ່ນກໍແຫງນຄໍກິນຕະຫຼອດ. ປີນີ້ບໍ່ໄດ້ກິນ ປີນີ້ບໍ່ໄດ້ຢູ່ເດ້. ປີນີ້ມັນໃຫ້ສົມລິດກິນ. ປີກາຍນີ້ສົມລິດຍັງນ້ອຍເດ້ ກິນບໍ່ໄດ້. ປີນີ້ ປີກາຍແມ່ກິນ ປີນີ້ໃຫ້ລູກກິນ ກັບໝາກມັງກອນເນາະ ເປັນສາມໝາກ. ອັນນີ້ພໍ່ປູກແຕ່ດົນລະ ມັນຂຶ້ນງ່າຍໆ ທຸກຄົນ. ຕັດເອົາອັນແຕ່ກິ່ງນີ້ນະ ຕັດເອົາແຕ່ເຄືອມັນ ໂອ້ ຖືກນ້ຳ ຕັດເອົາແຕ່ເຄືອອັນນີ້ມັນໄປເໜັບໃສ່ດິນ ມັນກໍຂຶ້ນລະ ມັນກໍລາມລະ. ອັນນີ້ອີ່ພໍ່ເອົາມາກໍແບບນີ້ແຫຼະ ຍ້າຍມາປູກຢູ່ນີ້. ແຕ່ກີ້ຫັ້ນປູກຢູ່ແຈເດ້ປະ ແຈຂ້າງລູກໄກ່ພຸ້ນນະ ແລ້ວກໍຕັດຖິ້ມ ແລ້ວກໍມາປູກຢູ່ນີ້ ເປັນງ່າຍໆ ໝາກເລີ່ມຫຼາຍແລ້ວ. ເອົ້າ ອີ່ມແລ້ວ ອັນ ຖິ້ມແລ້ວບັດນີ້ນະ. ໂອ້ຍ ວ່າຕອນອັນຢາກຫັ້ນລະ ອັນຍາດກັນກິນແມ່ນບໍ່? ອັນນີ້ເອົາຖິ້ມພ້ອມ. ໄປແລ້ວ ມັນກິນລະ ມັນກິນນີ້ກ່ອນ ມັນຊິຫາອອກ. ເພິ່ນປ້ອນນ້ອງເພິ່ນລະບິດໃສ່ ບິດໃສ່. ເຮີ້ຍ ນີ້ເດ້ ນີ້ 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 ເຮີ້ຍ ນີ້ ຍາດກັນລະບັດນີ້. ນ້ອງກິນບໍ່ໄດ້ອັນນັ້ນນະ ກິນອັນຂາວໆ ອັນໃດຢູ່. ນ້ອງກິນຈັກກິນເອົາ ນ້ອງຈັກກິນ. ທ້ອງເຍີລະເດ້ນະ ເຕີງ. ແຊບບໍ່? ແຊບເດີ. ເຍິງ ໝ່ຳແດ່ ໝ່ຳແດ່ ມາ ໝ່ຳແດ່. ໝ່ຳແດ່ໄປ ໝ່ຳແດ່. ນາງດາວເພິ່ນຊິປ້ອນ. ແຊບບໍ່? ແຊບ. ຢ່າຫາກລະ ອັນໃດກໍກິນ. ຕອນນີ້ກໍມາຮອດຮ້ານຄູຈີແລ້ວຈ້າ ມາເລືອກເບິ່ງ. ອັນນີ້ ຈີ້ ອັນນີ້ມຶງຊື້ຢູ່ອັນເອື້ອຍພອນແມ່ນບໍ່? ບໍ່ ຊື້ອັນຮ້ານຈີ້. ກໍດຽວວ່າ ຄືບອກຂອງເອື້ອຍພອນຫັ້ນເລີຍ ລາວຄືວ່າຂາຍ 4 ລ້ານປາຍ ເທົ່າໃດນີ້? ບໍ່ຮູ້ເດ້. ເທົ່າໃດນີ້? ອັນນີ້ 9 ລ້ານ 5. ປ້າດ ລາວຫາກໍຊື້ 3 ເດືອນ ລາວຄອມເມັນຄົນເດ້ວ່າບໍ່ເອົາ ບໍ່ຢາກໄດ້ວ່າຫັ້ນນະ. ແບບນີ້ແຫຼະ ສີແດງນີ້ແຫຼະ. ຄັນສຽບແລ້ວປົດແລ້ວມັນໃສ່ບໍ່ຄັກເລີຍ. ກະຕຸ້ງພຸ້ນເດ ອັນນັ້ນມັນຍັງບໍ່ໄດ້ສຽບດົນ. ມັນບໍ່ຄັກ ແຕ່ກໍຍັງເຢັນຄືເກົ່າກໍວ່າ ໂອ້ ກູພັນຫາກໍຊື້ຕູ້ໂຕນັ້ນຫັ້ນນະ. ຂອງອັນນີ້ອອກຫ້າງເລີຍ. ອັນນີ້ແມ່ນອັນໝາລ່າຖັງເພິ່ນເນາະ ອັນນີ້ແມ່ນອັນເປັນເຄື່ອງໝາລ່າຖັງ. ໂອ້ ມີສ່ວນຫຼາຍເປັນທະເລເນາະ. ວ້າວ ລາບປາກແລ້ວທະເລນີ້ແຮງມັກ. ອັນນີ້ແມ່ນອັນເປັນອັນປະເພດຍຳຈີນເນາະ ລູກຄ້າເພິ່ນມາຊື້ຍຳຈີນ. ເມື່ອກີ້ມາຫາແມ່ຄ້າບໍ່ຢູ່ ແມ່ຄ້າໄປຊື້ແຕ່ອັນຕອກຂີ້ເຫຼັກ ເສີຕັກເສີອັນເດີ. ຕັດລາຄາລົງໃຫ້. ວ້າ ຂີດໜຶ່ງ 20 ພັນຫວາ? ອັນໝາລ່າຖັງນີ້ຂີດໜຶ່ງ 20 ພັນ ອັນຍຳຈີນນະມັນຂີດໜຶ່ງ ອ້າວ ຂຶ້ນແລ້ວຫວາ? ອ້າວ ຄືແຕ່ວ່າ 18 ວັນ. ສ່ຳດຽວເລີຍ ເນັ້ນໆ ອີກວັນນີ້ເຮີ້ຍ. ອັນນີ້ອັນຫອຍແມງພູ່ ເຮົາເອົາໄວ້ດົນມັນເປັນ ມຶງບໍ່ລວກໄວ້ຈີ້ ອັນນີ້ນະ ກາບມັນຕິດ. ກູເຄີຍເອົາໄວ້ຈັ່ງຊີ້ແລ້ວ ມັນແຫ້ວ. ຄັນເຮົາລວກໄວ້ແລ້ວມັນສ່ຳເກົ່າຈີ້ ໂຕໃຫຍ່. ລວກໄວ້ ກວນມັກກິນເດ້ ສັ່ງແນວນັ້ນແຫຼະ ເອົາໄວ້ກິນແຫຼະ ປະໄວ້ຄືນດຽວແລ້ວແຫ້ວຊີ້ແຫຼະ. ໜັກເນາະ ໜັກເປືອກ. ວ່າເບິ່ງຍາກອີກ ບໍ່ມັກເດ້ເນາະ ເພິ່ນບໍ່ມັກທະເລເນາະ ເພິ່ນເບິ່ງຍາກ. ຄຽດເມືອ ຢ່າມັນ. ອັນນີ້ໝຶກ ປີກໝຶກຈ້າ. ເອົາແນວລະໜ້ອຍເນາະ ສັ່ງຫຼາຍບັດ. ຢູ່ວຽງຫັ້ນນັ້ນ ວ່າຊິຊີມແລ້ວບໍ່ໄດ້ຊີມຈັກເທື່ອ. ພໍດີຄູຈີ້ມາເຮັດກະມາກິນນຳນີ້ເລີຍ. ເອົາອັນເດີອີກເຮີ້ຍ ອັນນີ້ເນາະ ເອົາຫວາ? ເອົາລະແມ່ ເອົາລະແມ່ ເຮັດໜ້າຫຍຸ້ງເສີຢູ່ນີ້ເດີ. ກິນເຂົ້າອີ່ມເພິ່ນວ່າອີກ. ເອົາອັນເດີແດ່ ເອື້ອຍຕ້ອງການຫຍັງ? ຜັກ ພວກຜັກອັນເດີ. ເອົາຢາງພາລາເດີ. ບໍ່ຢາກອັນນີ້ເນາະ. ເອົາຢາງພາລາຫວາ? ບໍ່ ຜັກບໍ່ເອົາ. ເສັ້ນຢູ່ຂ້າງຫຼັງແມ່ນບໍ່? ໂອເຄ ດຽວເອົາອັນນີ້ກ່ອນ. ເປັນປູອັດ. ເຂົ້າມາແລ້ວ ເຂົ້າມາແລ້ວ. ເອົາຢ່າງລະເລັກລະນ້ອຍໃສ່. ແຕ່ວ່າເຮົາຈັດເຕັມຄາຣາເບວກ່ອນລະ. ອັນນີ້ນົມໝູ. ໂອ້ ມັນຈະມີເປັນແບບນົມໝູ ອັນນີ້ສາມຊັ້ນ ເຮັດດາດແຊບ. ອັນນີ້ຖ້າບໍ່ມັກເຮົາກໍບໍ່ເອົາ. ແລ້ວກໍເປັນຊີ້ນງົວ ແມ່ນບໍ່? ຊີ້ນງົວບໍ່ນີ້ຈີ? ຊີ້ນງົວຫຼືຊີ້ນໝູ? ງົວ ຊີ້ນງົວ. ເອົານິດໜຶ່ງ. ອັນນີ້ຕັບໝູ ນັ້ນລະ. ຮະ? ນົມໝູກໍເອົາແລ້ວ. ເອົາໄປ ເອົາອີກຕື່ມໜ້ອຍໜຶ່ງ ອັນໜຶ່ງ. ໂອເຄ ບັດນີ້ເອົາເສັ້ນ ເສັ້ນ ແບບວ່າອັນນີ້ກໍເປັນອາຫານຈີນຄືກັນເນາະ ເພາະວ່າມັນຈະໃສ່ນຳກັນໄດ້ນະ. ເສັ້ນມັນຕົ້ນບໍ່ອັນນີ້? ເຮີ້ຍ ເອົາເສັ້ນອັນນີ້ຫວາ? ຢາງພາລາເພິ່ນວ່າ ເສັ້ນເຕົ້າຫູ້ ເສັ້ນເຕົ້າຫູ້. ເອົາເສັ້ນດຳໄປໃສ່ໜ້ອຍໜຶ່ງຊະ. ອັນນີ້ແມ່ນເອົາໃຫ້ເພິ່ນອັນສັ່ງຍຳຈີນ. ນີ້ຕິແມ່ຄ້ານີ້ ໜູດາວເປັນລູກສາວກຸກ. ອັນນີ້ເປັນຫຼານຄູຈີ້. ພໍແລ້ວເນາະ. ເອົາເດີອີກຫວາ? ຫຍັງອັນນີ້ມັນກອບເລີຍຫັ້ນ. ຄີບ ມັນສັ່ງອັນນີ້ກ່ອນຊະ ວ່າຈະເອົາໝູກອບໃສ່. ເອີຍ ອັນນັ້ນກູຂາຍເປັນອັນ. ຮະ? ອັນນີ້ຫວາ? ກະດຽວວ່າອັນນັ້ນ ກະດຽວວ່າອັນ ສັ່ງເປັນຂີດນຳກັນ. ອັນເທົ່າເດີ? ເທົ່າໄຫຼ່ເອີຍ? ອັນນີ້ 10 ພັນ. ເບິ່ງ 157,000 ໄລ່ອັນນີ້ອອກໃຫ້ 7,000 ຍັງ 150,000. ປ້າ ທຳມະດາບໍ່ໄດ້ໄລ່ອອກໄດ໋. ເອົາເລີຍ. ອັນນັ້ນ ໂອເຄ ອັນນີ້ແມ່ນຫຍັງ? ເພື່ອຜັກເອງ. ອັນນີ້ໄດ້ໄໝ? ນີ້ບໍ່ໄດ້ເອົາ. ກູລືມຊອຍເຊີ ລືມໃຫ້ລືມ ວ່າຢູ່. ລູກຊີ້ນກໍມີ ລືມເອົາເຊີ. ອັນນັ້ນມີ ເຮົາເອົາແຕ່ຄາງໝຶກ ຄາງໝຶກໃສ່. ດຽວຜັກເພື່ອນ. ອ່ະ ໄດ້ລະ ໄດ້ລະ. ອ່ະ ບັດນີ້ອັນ ໂອ້ ມາເບິ່ງວິທີເຮັດເພິ່ນກ່ອນ. ໂອ້ ເພິ່ນຈະເຜື່ອຜັກໃຫ້. ເບິ່ງວິທີເຮັດໝາລ່າທັງ ກໍບໍ່ເຄີຍເຫັນຈັກເທື່ອກໍ ບໍ່ເຄີຍກິນ. ອັນນີ້ຄັ້ງແລກເລີຍທຸກຄົນ ຄັ້ງແລກທີ່ມາກິນ ແລ້ວກໍບໍ່ເຄີຍເຫັນອີກ. ໄດ້ຂາຍດີຢູ່ຫວາ? ແມ່ມັນ ຍຳຈີນນີ້ຊິລວກເອົາແມ່ນບໍ່? ເຮັດເຂັ້ມ ແຕ່ວ່າອັນນີ້ຫັ້ນເຮັດດິບໃສ່ເລີຍຫວາ? ລວກບໍ່ໄດ້ ລວກແລ້ວມັນ ມັນເອົາໄດ້ໄປຕົ້ມອີກແມ່ນບໍ່ນີ້? ແມ່ນ. ທີ່ຈິງກໍລວກ ມັນບໍ່ເປັນຕາລວກນະ ອັນນີ້ນະ. ມັນລວກມັນບໍ່ສົດ. ເພິ່ນຖອຍອັນ ຖອຍຕູ້ໃໝ່ ຕູ້ແຊ່ໃໝ່ ແລ້ວກໍຕູ້ຟັງເພງໃໝ່ອີກໄດ໋ນີ້. ເອົາ ຈັດແລ້ວແມ່ນອັນນັ້ນມີໃໝ່ອີກ ພັດລົມໃໝ່ອີກ ພັດລົມໃໝ່ອີກບໍ່? ອັນເດີ ອັນເດີໃໝ່ອີກ ຜົວໃໝ່ອີກ. ບໍ່ແມ່ນເນາະ ຜົວຍັງຜູ້ເກົ່າຢູ່. ເອົາລູກມາແນມໜ້າມຶງໄດ໋. ໂອ້ ຂາລຸມໂທລະສັບ. ໂອ້ ຖ້ວຍໃໝ່ ກະຕ່າໃໝ່. ນີ້ ອັນນີ້ເພິ່ນຈະມາລວກຢູ່ພີ້ເນາະ. ອັນເດີວະ ເພິ່ນເປັນຜູ້ ເຂົາບໍ່ລ້າງເພິ່ນຮັດສຸດເລີຍ. ແມ່ນເອີຍ ຂີ້ດິນຫຼາຍເນາະ. ກູໄດ້ລ້າງໄດ້ຖູ ກູໄປລ້າງສີ່ຫ້າຮອບ 10 ຮອບພຸ້ນ. ສາທຸ ເອົ້າ ລົບອອກຕິ. ອັນຕິດໜັງສືພິມໃໝ່ບາດນີ້ ເອົາໜັງສືພິມມາຕົບແຕ່ງແທນ ເປັນວອລເປເປີກໍໂອເຄຢູ່ຈີ. ອ້າວ ມົດອັນນີ້ຂຶ້ນລະເດນີ້ນະ ມີຮອດມົດລະບາດນີ້. ພໍ່ເອີຍ ປ້າມຶງອັນຢາກໄດ້ມຶງມາເອົາໄໝ? ແມ່ນຫຍັງ? ຈັກຊິໄປຕິດເຊີນເດີ ບໍ່ມີຝາໃຫ້ຕິດຊ້ຳນະ. ນີ້ ອັນນີ້ຈະແມ່ນນ້ຳຊຸບມັນແລ້ວບໍ່? ນີ້ຕິ ເຈົ້າ. ນີ້ເປັນນ້ຳຊຸບຂອງໝາລ່າທັງນີ້ເນາະ ເພິ່ນຈະເຮັດເປັນນ້ຳຊຸບໄວ້ ແລ້ວກະເອົາມາປົນໃສ່ກັບນ້ຳເນາະ ແລ້ວກະຕົ້ມເຄື່ອງເຮົາໃສ່ ຕົ້ມເຄື່ອງທີ່ເຮົາເລືອກໃສ່ ແລ້ວກະຖືວ່າແລ້ວ. ກະງ່າຍຢູ່ເນາະ. ຈ້າ. ຍຳຈີນຫັ້ນໄດ້ໃສ່ເຄື່ອງປຸງອັນເດີຫຼາຍໆຢ່າງ ແລ້ວກະຄົນໆໆໆ. ຍຳຈີນຈະງ່າຍກ່ອນ ແຕ່ວ່າເຮົາລວກເຄື່ອງຍາກ ຍຳຈີນຍາກນຳລວກເຄື່ອງ. ຍຳຈີນມັນຈະໄດ້ລວກປະໄວ້ເດ້ເນາະ ອັນນີ້ລະແມ່ນເຮັດດິບປະໄວ້. ມັນກະ ແໝ ມັນກະຄືໆກັນຫັ້ນແຫຼະ. ມື້ນີ້ອັນເດີໄດ້ຂາຍດີກ່ອນ ຍຳຈີນ ຍຳຈີນນີ້ຢືນໜຶ່ງເລີຍເນາະ ເພາະວ່າຂາຍມາແລ້ວຈັກປີເກາະ? 30 ປີ. ວ້າຍ ແຕ່ວ່າເຈົ້າຂອງຍຳຈີນຍັງບໍ່ຮອດ 30. ຢືນໜຶ່ງ ຂາຍຕັ້ງແຕ່ຕອນອັນບໍ່ມີລູກ ຕອນນີ້ມີສອງຄົນແລ້ວ ຕອນນີ້ມີຜົວສອງຄົນແລ້ວນະ. ເຮັດເພດານໃສ່ກະຄັກ ແຕ່ວ່າ ອະນາຄົດກ່ອນ ໃສ່ເພດານແລ້ວກະອັດແກ້ວໜຶ່ງ. ຄ່ອຍເຮັດໄປເທື່ອລະໜ້ອຍຫັ້ນແຫຼະ. ຄາຣາໂອເກະຢູ່ໃນໂລດ. ເດີ ມີຄາຣາໂອເກະອີກ ປ້າ ມີແຕ່ອ້າຍຕ້ອຍຕິຊິມານີ້. ພຸ້ນວ່າຊິມາ ສ່ວນນ້ອງອຸ້ມມາບໍ່ເຫັນມານີ້. ມື້ເດີ ມື້ວານນີ້ ມື້ນີ້ບໍ່ ກັນເລີຍ ໃຫ້ເພິ່ນຄາວຽກຢູ່. ມື້ນີ້ກໍບໍ່ມີອັນອໍເດີ ແລ້ວກໍຊວນອາປາອອກມາເລີຍ. ພໍດີມັນກໍໂທຫາກູໄດ້ ວ່າຊິຊວນມັນຢູ່ ແລ້ວມັນໂທຫາກູ. ສະບາຍເນາະ ບໍ່ສອນແລ້ວເນາະ. ກະເນາະ ກໍບໍ່ສະບາຍປານເດີ ເພິ່ນວ່າອີກ. ເອົາມື້ໃດໄດ້ຕຳແລ້ວກະຫົວປິ່ນເລີຍແຫຼະ ຜູ້ດຽວເດ້. ອັນຄັນສອນກໍພັດອັນເດັກນ້ອຍ ຕ່າງກັນແຫຼະເນາະ ເມື່ອຍຕ່າງກັນ. ແມ່ນ ເມື່ອຍກໍເມື່ອຍ. ອັນເຮົາອັນເຮັດເຮົາເອງແລ້ວເມື່ອຍ. ແມ່ນຫັ້ນແຫຼະ ເຮົາແບບວ່າ ເຮົາຢາກພັກເຮົາກໍພັກຊີ້ແຫຼະເນາະ. ໂອ້ ມີລູກຄ້າໂທຫາແລ້ວ ແມ່ນສັ່ງຕຳບໍ່ຈັກ. ນີ້ທຸກຄົນ ໃຫ້ເບິ່ງໃກ້ໆທຸກຄົນ. ເປັນຕາແຊບຂະໜາດເລີຍ. ຊິມກ່ອນ ເພິ່ນວ່າໃຫ້ຊິມລົດຊາດເບິ່ງກ່ອນຊະ. ໂອເຄບໍ່ເອີຍ? ຈາງນິດໜຶ່ງ. ໃສ່ອັນນັ້ນນິດໜຶ່ງ. ແມ່ນ ອັນອື່ນໄດ້ເບິດລະ. ໃສ່ນ້ຳປາ ປ້າ ເປັນຕາແຊບຂະໜາດທຸກຄົນ ແຊບເວີຍ ເນາະ. ຄ້າຍໆຄື ບໍ່ຄ້າຍ ແມ່ນເລີຍ ຄືເສສວນເນາະ. ບໍ່ຄືເຂົາເອີຍ ມັນຈະມັນ. ເອົາ ແລ້ວມັນຄືວ່າບໍ່ຄ້າຍ ມັນຄ້າຍໆຄືເສສວນ ແຕ່ວ່າ ອັນນີ້ມັນຈະໃສ່ນົມ. ແມ່ນ ໃສ່ນ້ຳມາດ ອີ່ຫຍັງ ຫອມມາດ ຫອມມາດ. ອ່ະ ບັດນີ້ເຮົາໄປຖ້າກິນກ່ອນ. ປ້າ ທຸກຄົນ ໜ້າຕາໜ້າອະລ່ອຍມາກເລີຍ. ເຮີ ປາຕັກກິນໄໝ? ໂອ້ ຄືຢູ່ວັດ ຊິຖ່າຍປາຕັກກິນກ່ອນແລ້ວຈຶ່ງອັນນັ້ນ. ຄືຢູ່ວັດ ວັດຫຼາຍຈານຄືຢູ່ວັດວ່າຊັ້ນ. ຊິແມ່ ເຮີ້ຍ ເອົາແມ່ນຸດ. ອ້າວ ຊີມແລ້ວກໍອີ່ມແລ້ວຫວາ? ເສສວນ ບໍ່ແມ່ນ. ໂທ້ໆໆໆ ໂອ້ ມັນຈົນໂຄນລຽບຮ້ອຍນະ ອັນນັ້ນແມ່ນໂຮຍຊື່. ຫອຍອັນນີ້ມັກຢູ່ຕິ? ແມ່ງບໍ່ມັກທຸກຊະນິດເລີຍຫອຍນີ້. ເອົາປາບໍ່ມັກຫອຍ ບໍ່ມີແລ້ວວ່າບໍ່ມັກ. ກິນໆ ຈ້າ. ມາເດີ ມາເດີ. ຮ້ອງດັງໆ ໄດ້ໄໝ? ໂອ້ ສຽງກໍຕຸກວານ. ປ້າ ສຽງແຫມແຈ່ມຄົມນີ້ເນາະ. ນັ້ນຢູ່ຫູຄໍເພິ່ນກໍບໍ່ໄດ້ຍິນນຳແຫຼະ. ກິນຫັ້ນແມ່ ຊິຖ່າຍມັນກິນກ່ອນ ດຽວຈຶ່ງຊິຊອກໝ່ອງຕັ້ງກ້ອງກິນ. ວ້າ ຢາກໄດ້ເປັບຊີແກ້ວເດ້ເນາະ. ຕາຍແທ້ ຕາຍແທ້ໆ ຍັງບໍ່ສຸດປານນີ້ເດ້ ຈອງນະ. ເອົາ ຕິດຕັ້ງໃຫ້. ອ້າວ ບໍ່ເອົາແດງອີກ ເຈັບກະເພາະລຳໄສ້ໃຫຍ່ອີກ. ໂອ້ຍເນາະ ກິນຈ້າ. ໂອ້ ເພິ່ນອາຍ ເພິ່ນອາຍ ເພິ່ນບໍ່ກິນຈັກເທື່ອ ຄີບໄປຄີບມາຢູ່ຫັ້ນແຫຼະ. ເອົາກໍຄີບເອົາກັນແມ່. ປິດກ້ອງບາດນີ້ດ່າຢ່າງໃຫຍ່ແມ່ນບໍ່? ມາ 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 ວ້າວ ມາເດີ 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 ກິນນຳກັນເດີທຸກຄົນ. ມາ ມາ ບໍ່ມີແຈ່ວຕິເນາະ ແບບກິນເລີຍເນາະ. ອ້າວ ເປັນຈັ່ງໃດ? ແຊບ ແຊບເນາະ. ແຊບ ໄປຊີມນຳກິນຍັງແຊບ. ແຊບ. ມາເດີທຸກຄົນ ກິນນຳກັນເດີ. ດຽວຊອກໝ່ອງຕັ້ງກ້ອງກ່ອນ. ມາ ມາຊື່ໆເລີຍນະ. ມື້ວານນີ້ໄປກິນດາດ ໄປກິນຈຸ ໝາລ່າ ໝາລ່າທາງ ໝາລ່າຖາງ ໝາລ່າຖາງ ໝາລ່າຖາງ. ເອີ ບໍ່ຖາງກໍສະເນາະ. ໂອ້ຍ ໂຍ ໂຍ ກຸ້ງນີ້ມັກຢູ່ຕິ? ມັກ. ບໍ່ມັກລະລາບປາກ. ຈ່າຍເດີ ກູບໍ່ຈ່າຍເດີ ມຶງກິນຫຼາຍກວ່າກູດວ່າ. ໂອ້ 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 ເສັ້ນຍາວໆ ຕັກນ້ຳມັນ. ມີຊີ້ນງົວ. ວ້າວ ມາແລ້ວທຸກຄົນເດີ ກິນນຳກັນເດີ. ຢູ່ວຽງກໍເຫັນເຂົາເຈົ້າແບບສັ່ງເປັນຂີດຄືກັນ. ກູສັ່ງຊິເວົ້າອີ່ຫຍັງລະ ຄິດບໍ່ອອກຫັ້ນນະ. ເຖົ້າເກີນບໍ່? ກູບໍ່ເຖົ້າ. ແຊບໂພດ. ຍົກໂປ້ວ່າຊັ້ນ ກິນໄມ່ຖືກພ້ອມ. ເອົາ ຄືສັ່ງຕຳເລີຍ. ຫຶ? ຄືສັ່ງຕຳ ນາງ ນາງ ມັນຄ້າຍສັ່ງຕຳ ດຽວເອົາກິນກ່ອນ. ນຸ່ມນີ້ແຊບໆ ຍຳກຸ້ນໆ ໆ ນຸ່ມໝູເດ້. ເພາະວ່າຫາກໍອອກມາ ລູກຄ້າໂທມາປຶບ ຍຳກຶດໆໆ. ວານນີ້ໄຟດັບໄປກິນນະ ຮ້ານຄຸນນົກ ມືດແທ້ມືດວ່າ ວ່າຊິຖ່າຍຄລິບກະມືດໂພດລະ ແບັດກະຊິດັບແດ່ ກະເລີຍບໍ່ໄດ້ຖ່າຍ. ຫິວເຂົ້າເດ້. ເປືອກໃຫຍ່ໆ ບໍ່ແມ່ນໂຕໃຫຍ່ໆ ເປືອກໃຫຍ່ໆ. ບໍ່ ແຕ່ວ່າເອົາມາໃໝ່ໆ ສົດໆ ອັນນັ້ນນະ ເຕັມອັນນີ້ບໍ່ ແຊບ ເອົານຳລາວ. ແຕ່ວ່າທີ່ນີ້ກູກໍບໍ່ໄດ້ເອົາ. ເອົາຊິຕາຍ ລູກກິນເມື່ອສອງສາມຂີດນີ້. ມັນກໍຫຼຸດໃຫ້. ພາລູກທຶນມາແມ່. ມາຂອງມະນຸດ ເອົາມາກິນ. ປ້າ ຈືດເລີຍເນາະ ໄປກິນໝາລ່າທາງຮ້ານອັນກູຈີມາ ແຊບໆ ທຸກຄົນ. ກິນແລ້ວກໍຟ້າວມາຕຳໃຫ້ລູກຄ້າ. ຕອນນີ້ຕຳໄປແລ້ວ ລູກຄ້າມາເອົາລຽບຮ້ອຍແລ້ວເນາະ. ດຽວນີ້ມີແຕ່ນ້ອງສາວກັບໝູ່ເພິ່ນມານັ່ງຫຼິ້ນຢູ່ຮ້ານນີ້ ເຂົາເຈົ້ານັ່ງກິນຕຳ ກິນ ພໍດີເປັນອີ່ມເຂົ້າແລງເລີຍນະ ກິນອັນໝາລ່າທາງຮ້ານອັນກູຈີນະ. ອີ່ມ ຈັກຂີດວະ ບໍ່ຮູ້ວ່າຈັກຂີດເນາະ ພໍດີເປັນຂີດໜຶ່ງ 20 ພັນ 160,000 ເອີ ມັນ 150,000 160,000 ແມ່ນອັນເຕົ້າຫູ້ໄຂ່ຫັ້ນເນາະ ກະໄດ້ຫຼາຍຢູ່ເດ້. ເອີ ຈັກຂີດວະ ໂອ້ ຈັກຂີດ ເອີ ບໍ່ຮູ້ແຫຼະ ບໍ່ໄດ້ຫຼາຍ. ແບບມັນເປັນອັນ ສິ່ງດິຈິຕອນ ມັນໄລ່ລາຄາໃຫ້ເລີຍນະເນາະ. ກະຟ້າວຮີບໆກິນ ແລ້ວກະຮີບມາຕຳໃຫ້ລູກຄ້າ ເຂົາເຈົ້າຢາກກິນ ເຂົາເຈົ້າມາສັ່ງຕຳກຸ້ງສົດ. ດຽວຈັກໜ້ອຍກະຊິປິດຮ້ານລະທຸກຄົນ ເພາະວ່າອໍເດີຄືວ່າງຽບໆນະ. ຖ້າຟັງອີກຈັກໜ້ອຍປະມານ 9 ໂມງ 9 ໂມງເຄິ່ງກະຊິປິດລະ ເພາະວ່າບາງທີກະລູກຄ້າກະມາແຕ່ ມາຕອນອັນ 9 ໂມງ 10 ໂມງກະມີຊີ້ນະ. ຊິປິດກະກະເທີນ ດຽວຊິນັ່ງຖ້າບຶດໜຶ່ງກ່ອນ ນັ່ງຖ້າບຶດໜຶ່ງ ຄັນວ່າບໍ່ມີອໍເດີແລ້ວກະຊິປິດຮ້ານເລີຍ. ອາບນ້ຳນອນ ນ້ອງສາວກະຫາກະມາແຕ່ວຽງຈັນ ເພິ່ນໄປຈັດວັນເກີດຢູ່ພຸ້ນເດ້. ເອົາ ສຳລັບຄລິບວິດີໂອນີ້ຂໍຕົວລາທຸກຄົນໄປກ່ອນເດີ ໄວ້ເຈີກັນຄລິບວິດີໂອໜ້າເດີທຸກຄົນ ບາຍບາຍ. ອຸ້ຍ ຫຍັງ ປາກຈືດລະຄືປ່ວຍເນາະ.